ສະບາຍດີ ພີ່ໆ ນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ວັນນີ້ນະເປັນພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງຂອງວັນທີ 21 ຂອງເດືອນຕຸລາເນາະ. ທາງພໍ່ບ້ານພາເລາະລະໄດ້ມາເກັບພາບບັນຍາກາດຢູ່ທີ່ບ້ານກະບູດເນາະ ບ້ານກະບູດ ຊົນເຜົ່າບາລູ ຊົນເຜົ່າບາລູ ເພິ່ນຜູ້ລາງຄົນກໍເຮັດນີ້ລະເນາະ ຕຶກສະດຸ້ງ ເຮັດຮົ້ວເຮັດສວນ ເພິ່ນຊິຕຽມຊິປູກຜັກເລາະຕາມນີ້ລະ ຕາມນ້ຳ ເຂົາຮ້ອງວ່ານ້ຳຊຽງລົງເນາະ. ອັນນີ້ນະມັນເປັນຂົວເດີ ເປັນຂົວ ເປັນສະພານຂ້າມແມ່ນ້ຳ. ເອົາ ໄປເບິ່ງພ້ອມກັນເລີຍ. ໄດ້ລົງມາຮອດດ້ານລຸ່ມແລ້ວເດີ ດ້ານລຸ່ມຢູ່ກ້ອງ ຕົວແລ້ວກໍກ້ອງຂົວເນາະ ກ້ອງຂົວ ຂ້າມໄປບ້ານກະບູດເນາະ ຂ້າມໄປບ້ານກະບູດ ແລ້ວເພິ່ນກໍເຮັດເປັນຝາຍນ້ຳລົ້ນເນາະ ເພິ່ນກໍເຮັດເປັນຝາຍນ້ຳລົ້ນ. ອັນນີ້ກໍທາງຄືພໍ່ແມ່ປະຊາຊົນເພິ່ນເນາະ ຊຸມຊົນບ້ານກະບູດ ເພິ່ນກໍໄດ້ຕຶກກະດຸ້ງ ຕາມເພິ່ນກໍວ່າ ມື້ໄດ້ມື້ບໍ່ໄດ້ເນາະ ຕຶກກະດຸ້ງນີ້ກໍເນາະ ບາງມື້ກໍໄດ້ຫຼາຍເພິ່ນວ່າ ບັນທຶກຟອງມາລົງ ບາງມື້ກໍບໍ່ໄດ້ ພໍໄດ້ແກ້ແລງແກ້ງ່າຍ ມີສອງຄົນເນາະ ຕຶກກະດຸ້ງທ່ານຜູ້ຊົມເນາະ. ອັນນີ້ກໍຄືເດັກນ້ອຍເພິ່ນອາບນ້ຳ ນີ້ລະ ເພິ່ນອາບນ້ຳ ມັນສະດວກສະບາຍເນາະ ນ້ຳໃສໄຟສະຫວ່າງແລ້ວ ດຽວນີ້ຫົນທາງດີ ທາງເພິ່ນກໍໄດ້ທາງປູຢາງແລ້ວ ກຳລັງເຮັດຢູ່ ຄາດວ່າປະມານເດືອນ ອັນນີ້ລະເນາະ ເດືອນ 4 ເດືອນ 5 ນີ້ຄືຊິໄດ້ສຳເລັດ. ອັນນີ້ລະຄືແມ່ນ້ຳຊຽງລົງ ໄຫຼລົງ ໄຫຼລົງ ໄຫຼລົງໄປພຸ້ນລະ ລົງໄປ ໄປ ໄປພຸ້ນ ແລ້ວກໍໄປໃສ່ບ້ານຊຽງແຫວນ ອອກບ້ານຊຽງແຫວນ ແລ້ວກໍໄປບ້ານຖ້ຳ ກາຍບ້ານຖ້ຳ ແລ້ວກໍມັນຕົກໃສ່ພຸ້ນລະ ແມ່ນ້ຳໂດນເນາະ ແມ່ນ້ຳໂດນໄຫຼຕໍ່ອີກ ຕົກໃສ່ນ້ຳຂອງບາດນະ ທ່ານຜູ້ຊົມເອີຍ. ອັນນີ້ເປັນພາບບັນຍາກາດຍາມແລງເດີ ຢູ່ລາວໆປະມານ 4 ໂມງປາຍເນາະ 4 ໂມງປາຍ 5 ໂມງ ທາງພໍ່ບ້ານພາເລາະໄດ້ຢືນຢູ່ນີ້ລະ ເກັບພາບບັນຍາກາດ ສຳຫຼວດເບິ່ງ ມັນຊິມີບໍ່ປາເນາະ ຄັນມີປາແລ້ວວ່າຊິເອົາ ຊິຊວນບ່າວແປງມາ ເອົາມອງມາໃສ່ເນາະ ເອົາມອງມາຕົກເບິ່ງ ແຕ່ວ່າຊິພໍໄດ້ປີ້ງໄດ້ຈີ່ຢູ່ບໍ່ຈັກແມ່ນເນາະ. ໂອ້ ຢູ່ໃຕ້ພຸ້ນກໍມີຄົນຍໍສະດຸ້ງພຸ້ນ ທ່ານຜູ້ຊົມເອີຍ ຢູ່ໃຕ້ພຸ້ນກໍມີ. ຄັນແມ່ນເອົາມອງມາຕົກຊະນີ້ເນາະ ເຈົ້າວ່າຊິໄດ້ປາເນາະ ເປັນປະເພດປາຂາວປາຫຍັງ ນຳບ່ອນຂະບວນເພິ່ນເຮັດທາງນີ້ເນາະ ເພິ່ນຈົກເອົາດິນຊາຍເຂົ້າໄປຖົມຊາຍເປື້ອນ ທ່ານຜູ້ຊົມເອີຍ. ນັ້ນລະ ມາສຳຫຼວດເບິ່ງເນາະ ສຳຫຼວດເບິ່ງບ່ອນໃສ່ມອງ. ໄມ້ຂະຍຸງໄດ້ນີ້. ໂອ້ ໄມ້ຂະຍຸງບໍ່ນີ້ ໄມ້ຂະຍຸງຢ້ານໝົດເລີຍເນາະ. ຄັນແມ່ນໄມ້ຂະຍຸງແນວນີ້ມັນບໍ່ຢູ່ແນວນີ້ດອກ. ຢ້ານເຫຼືອມແລ້ວ. ສ່ວນຫຼາຍມັນເປັນໄມ້ ມັນທົນນ້ຳ ອັນນີ້ມັນເປັນໄມ້ ປະເທດເພື່ອນບ້ານເພິ່ນເວົ້າວ່າໄມ້ ໄມ້ກະທຽມ ລາວເຮົາຮ້ອງໄມ້ແຄນ ມັນທົນນ້ຳ. ມາສຳຫຼວດເບິ່ງບ່ອນຊິໃສ່ມອງ ທ່ານຜູ້ຊົມເອີຍ ມື້ໜ້າຊິເອົາມອງມາໃສ່ປູໃສ່ປາ ບາງເທື່ອເຈົ້າຊິໄດ້ ປີ້ງບໍ່ຈັກນະ. ມາສຳຫຼວດເບິ່ງນ້ຳເນາະ ເບິ່ງປູເບິ່ງປາ. ເພາະວ່າບ້ານເຂົາເຈົ້ານີ້ລະ ເຂົາເຈົ້າຄາກ່ຽວເຂົ້າ ເຂົາເຈົ້າບໍ່ໄດ້ຄ່ອຍຊອກ ມີແຕ່ຄົນຕຶກກະດຸງ. ຄັນປາມີລະຊິຊວນປ້າແປງເອົາມອງມາໃສ່ ທ່ານຜູ້ຊົມ. ອັນນັ້ນລະຄືວ່າ ອັນນ່າ ຂົວເນາະ ຂົວເບຕົງເສີມເຫຼັກ ຂ້າມໄປຫັ້ນກໍເປັນບ້ານກະບູດ ຊົນເຜົ່າບາລູ. ຄັນວ່າເຮົາດຽວນີ້ກໍແມ່ນລາວເທິງເນາະ ຫາກສ່ວນຫຼາຍກໍມັນກໍເປັນລາວທຳມະດາເຮົານີ້ລະ ມັນຫຼາຍພາລາປີ ມັນຄວາມຈະເລີນລະ. ຊົນເຜົ່າລາວເທິງແຕ່ກີ້ບ້ານ. ໃຄແມ່ນຈ້ຳລະ ນ້ຳໄຫຼເປັນມີລະບໍ່ໄດ້ ຄັນຈ້ຳເຂົາເຮົາຈ້ຳກຸ້ງຈ້ຳປານ້ອຍລະ ເຮັດຫຍັງ ອັນໝົກປາແດກລະ ຄອດໃສ່ອັນນັ້ນລະ ຂັດໃສ່ຫັ້ນນະ. ກາງຄືນຂ້ອຍເຫັນແມ່ຂ້ອຍພາແກ່ ກາງຄືນຊິເລີ່ມຊ່ຳນີ້ລະ ຊິເລີ່ມຊ່ຳນີ້ລະກະມາຈ້ຳລະ ໄດ້ມີແຕ່ກຸ້ງໄດ້ຖືກນະ. ເຈົ້າບໍ່ເຮັດລອງເບິ່ງ ຂົ້ວປາແດກໃສ່ຫ້ຳ ແລ້ວກໍມາຈຸກໃສ່ອັນຜາຍມຸງຄາດຫັ້ນນະ ແລ້ວກໍມາຂັດໃສ່ ແລ້ວກໍນຳບ່ອນເຄິ່ງກາງສະດຸ້ງຫັ້ນນະ ກຸ້ງມັນກໍມາກິນລະ. ໄດ້ ເມື່ອວານມື້ຊືນນີ້ກະ ບະ ກະດຸ້ງຈົນຫັກໃຫ້ເດັດຂາດ. ໂອ້ ມັນລົງແລ້ວເນາະ ມັນຂຶ້ນມາແຕ່ໂດນ ບໍ່? ນ້ຳໂຍະວານ. ຜູ້ໃດຜູ້ປ່າ ຜູ້ ໂອ້ ເພາະວ່າ ຍໍໆ ມື້នោះຖືກບໍ່? ມັນບໍ່ມີນະ ຄັນມີຄົນມືດຫ້ວຍ ບໍ່? ເຮົາລົງບໍ່ໄດ້. ຫາ ມີຄົນຫຼາຍໄດ້ເນາະ. ມັນຫຼີກບໍ່ໄດ້ເດ້ເນາະ. ມາແຕ່ເກົ່າເຕັມເດ້ເຂົາເຈົ້າ ເຕັມເລີຍປາຊ່ອຍນີ້ມັນມີປາ ກວ້າງຫຍັງກໍມີ. ປາເຂົາບໍ່ລົງ ບໍ່? ອັນທໍ່ນ້ຳໃຫຍ່ໆນີ້ເຂົາຝັງໄປຊິໄດ້ ອັນນີ້ ນີ້ນ້ຳຕໍ່ໜ້າເຈົ້າຫະ ນີ້ເຂົາຝັງໄປຊິໄດ້ຕະກີ້ນີ້ ແລ້ວກໍອັດໝົດນີ້. ຮະ? ອັດປະຕູຫ້ວຍນີ້ ແຕ່ຕະກີ້ເຂົາອັດບະ ອັດເຮັດຝາຍບໍ? ບາດນີ້ລະເພິ່ນເປັກບາດນີ້ເນາະ ມັນບໍ່ທົນ ມັນບໍ່ທົນນ້ຳຝົນເນາະ ມັນກໍຂຸດຂາດໄປໝົດແຫຼະ. ນ້ຳເຕັມໝົດນີ້ແຫຼະ. ໂອ້ ນີ້ມັນຝົນຮອບສອງກໍບໍ່ທົນ. ທໍ່ຊ່ຳນີ້ລະ ໂອ້ຍ ໄປຢູ່ນ້ຳ ເຂົ້າບ້ານເຈົ້າ ຜູ້ແລ້ວກໍແລ້ວ. ເຂົ້າດໍເນາະ. ຄົນບໍ່ຫຼາຍ ມັນກໍເປັນບາງມື້ເຂົາກ່ຽວເຂົ້າເນາະ ຕາມເບິ່ງເນາະ ສ່ວນຫຼາຍເພິ່ນໃສ່ເຂົ້າດໍ. ທໍ່ຕົວນີ້ລະເພິ່ນເຮັດກັ້ນນ້ຳ ເອົານ້ຳໄວ້ໃຊ້ ແຕ່ວ່າມັນບໍ່ຢູ່. ນີ້ລະ ພໍ່ແມ່ປະຊາຊົນຊຸມຊົນເພິ່ນກະວ່າງວຽກວ່າງງານ ເພິ່ນກະມາຕຶກສະດຸ້ງເນາະ ຫາຢູ່ຫາກິນ ເພິ່ນບໍ່ຄືເຮົາ ບໍ່ໄດ້ເສຍເງິນເສຍຄຳ ເພິ່ນກໍໄດ້ກິນໄດ໋ ບາງມື້ກໍໄດ້ຫຼາຍ ບາງມື້ກໍໄດ້ໜ້ອຍ ບາງເທື່ອກໍຖືກໂຕໃຫຍ່ໄດ໋ ຖືກມື້ມັນລົງ ມື້ມັນບໍ່ລົງເນາະ. ຈັກໜ້ອຍ ຈັກໜ້ອຍມັນຊິໜາວໆ ເຂົາຈັກໜ້ອຍນີ້ມັນຊິລົງ. ຮະ ຢູ່ບ້ານກາບູດເນາະ ກາບູດຊຽງແຫວນເຮົານີ້ລະ ທີ່ເພິ່ນກໍນ້ຳໃສໄຟສະຫວ່າງລະ ເພິ່ນ ຈັກໜ້ອຍເພິ່ນກໍໄດ້ທາງໄປທາງມາລະ ທາງດຳທາງຢາງລະ. ສະບາຍດີ ທັກທາຍເນາະ ບັນຍາກາດຍາມຄ່ອຍຄ່ຳລົງແລງ ທາງພໍ່ບ້ານພາເລາະລະໄດ້ມາເກັບພາບຢູ່ທີ່ບ້ານກະບູດຊຽງແຫວນເນາະ. ທັງໝົດທັງມວນກໍຊິພໍປະມານນັ້ນລະທ່ານຜູ້ຊົມເອີຍ. ຄັນວ່າຈາກນີ້ໄປ ກໍຊິລົບລ້າວຕາຂຶ້ນເມືອແລ້ວເນາະ ຄ່ຳແລ້ວເນາະ. ກ່ອນຊິຈາກກັນໄປນີ້ເນາະ ກໍຂໍອະນຸຍາດນຳທ່ານຜູ້ຊົມກົດໄລ້ກົດແຊ ກົດກະດິ່ງຕິດຕາມເດີ ໃຫ້ພໍ່ບ້ານພາເລາະເປັນກຳລັງໃຈເນີ. ເອົາ ຄຳວ່າສະບາຍດີ.